ທາຍສະບາຍດີທຸກຄົນ. ມື້ນີ້ກໍໃນສວນຜັກ ມາເບິ່ງແຕ່ລະມື້ ເບິ່ງຄວາມປ່ຽນແປງ ວ່າມີຄວາມປ່ຽນແປງແນວໃດ. ເຈີຫຍ້າກໍຄ່ອຍຖອນຫຍ້າອອກໃຫ້ ເພາະວ່າກໍຮູ້ສຶກວ່າມີຄວາມສົດຂຽວຂຶ້ນມາ ຈາກທີ່ຝົນໄດ້ຢຸດຕົກໄປແລ້ວ ເພາະວ່າດິນຄາຍນ້ຳ ຮາກຜັກກໍເລີຍເດີນ ຮາກຜັກບໍ່ໄດ້ຊຸ່ມໄປດ້ວຍນ້ຳຄືເມື່ອກ່ອນ ຮາກຜັກເດີນ ການດູດຊັບສານອາຫານກໍເລີຍເກີດ ຄວາມປ່ຽນແປງກໍເລີຍເກີດຂຶ້ນສູ່ໃບຜັກ ໃບຜັກກໍເລີຍຂຽວສົດສວຍຂຶ້ນມາອີກ.